ະບາຍດີທຸກຄົນ ຍິນດີຕ້ອນຮັບຊ່ອງກອງສີເນາະ. ມື້ນີ້ກະ ຕອນນີ້ກະປະມານ 10 ໂມງ 11 ໂມງແລ້ວ. ໂອ້ ແດດແຮງທຸກຄົນ ຢູ່ໄຊຈຳພອນນີ້ແດດແຮງ ແດດແລ້ວກະປະມານ 1 ໂມງ 2 ໂມງ ແລ້ວກໍຝົນຕົກແຮງຂະໜາດ. ມື້ວານນີ້ ໂອ້ ຝົນຕົກໜັກຂະໜາດ ຢູ່ໄຊຈຳພອນນະ. ເບິ່ງໝອກຫັ້ນ ຈັກໜ້ອຍກໍຝົນຕົກແລ້ວ ຝົນກໍຝົນແຮງຂະໜາດ. ຕອນນີ້ເຮົາກໍຊິໄປເອົາເຄື່ອງທຸກຄົນ ຊິໄປເອົາເຄື່ອງຢູ່ນ້ຳອ່ອນເນາະ ໄປເອົາເຄື່ອງ ອ້າຍເຮົາຝາກມາໃຫ້ ແລ້ວກໍຜູ້ສາວແດ່ ຜູ້ສາວຊື້ເຄື່ອງໃຫ້ ຊື້ເສື້ອອີ່ຫຍັງເດີ ຊື້ແນວກິນນີ້ລະຝາກມາໃຫ້ເນາະ. ອ້າຍເຮົາກໍເຄື່ອງໃຊ້ຢູ່ແຖວເຮືອນລະ ດອກໄຟອີ່ຫຍັງຫຼາຍໆແນວນີ້ລະ ເອົາມາໃສ່ຢູ່ເຮືອນ. ດຽວເຮົາຊິເດີນທາງໄປເອົາກັນທຸກຄົນ ໄປ. ເຮົາໄປຄົນດຽວທຸກຄົນ ແບບໄປໄວມາໄວ ຢ້ານຝົນຕົກນະ. ມື້ວານ ໂອ້ ຝົນຕົກໜັກຂະໜາດໃດ ຢູ່ບໍລິຄຳໄຊນະ ເມືອງໄຊຈຳພອນ. ນີ້ແຫຼະທຸກຄົນ ໄປນ້ຳອ່ອນ ອັນນີ້ຮອດນ້ຳອ່ອນ ເຂົ້າເມືອງນ້ຳອ່ອນແລ້ວ. ໝອກ ຢ້ານຝົນຕົກນະ ປະມານ 11 ໂມງ 12 ໂມງກໍຕົກອັນນີ້. ແດດແຮງ. ຕາຍ ຕາຍ ແດດ. ທາງກໍຍາກ ຍາກ. ທາງມີແຕ່ກ້ອນຫີນ. ລົດໂຕແບກ ທາງຍາກ ຄົນຈັບກ້ອງສັ່ນໆ ທາງຍາກໂພດ ຈັບກ້ອງຈົນສັ່ນໆ. ທາງມີຂີ້ແຕ່ຫີນ ຫຼາຍໂພດ. ຮ້ອນກໍຮ້ອນແທ້. ສະພາບລົດທຸກຄົນ ຫາຍາກລົດ. ນີ້ແຫຼະທຸກຄົນ ຫຼັງຈາກທີ່ເຮົາໄປເອົາເຄື່ອງເນາະ ເຮົາບໍ່ໄດ້ຖ່າຍໃຫ້ທຸກຄົນເບິ່ງເນາະ ມື້ກີ້ຕອນເຮົາໄປເອົາເຄື່ອງນະ ໂທລະສັບເຮົາມີບັນຫາ ຖ່າຍບໍ່ໄດ້. ຕອນນີ້ກໍມາຊິຮອດບ້ານແລ້ວທຸກຄົນ. ໂທລະສັບຈັກບໍ່ຮູ້ເປັນຫຍັງ ຖ່າຍບໍ່ໄດ້ເມື່ອກີ້ຫັ້ນ ຕອນໄປເອົາເຄື່ອງຢູ່ນ້ຳອ່ອນ ຖ່າຍລະຄືຢ້ານຄວາມຈຳເຕັມນີ້ລະ ຖ່າຍບໍ່ໄດ້. ຕອນນີ້ເຮົາກໍມາຊິຮອດບ້ານແລ້ວ ທາງກໍຍາກຍາກ ເຮົາໄປຊົ່ວໂມງປາຍທຸກຄົນ ທາງຍາກໂພດ ໃກ້ໆຢູ່ ທາງຍາກ. ເບິ່ງສະພາບລົດນີ້ ນີ້ແຫຼະເຄື່ອງນະທຸກຄົນ ເຄື່ອງຢູ່ໃນຈັກບໍ່ຮູ້ແມ່ນຫຍັງ ເຄື່ອງອີ່ຫຍັງ ເຄື່ອງນຸ່ງນີ້ນະ ຈັກບໍ່ຮູ້ເປັນຫຍັງລົດນີ້. ນ້ຳມັນເຄື່ອງກະຫາປ່ຽນເມື່ອກີ້ ຍ່ອຍໆຢູ່ຫັ້ນ. ເບິ່ງສະພາບລົດ ໂອ້ ທາງຍາກໂພດ ເຄື່ອງຢູ່ໃນກະຢ້ານປະມານດອກໄຟຫັ້ນແຫຼະ ແລ້ວກະເຄື່ອງອີ່ຫຍັງ ຂະໜົມ ເຄື່ອງນຸ່ງນີ້ແຫຼະ. ດຽວໄປເຈີກັນຢູ່ແຖວບ້ານພຸ້ນທຸກຄົນ ເຈີກັນຢູ່ເຮືອນທຸກຄົນ. ດຽວເຮົາຊິແກະໃຫ້ທຸກຄົນເບິ່ງ. ນີ້ທຸກຄົນ ຂໍໂທດຂໍອະໄພເນາະ ເນື່ອງຈາກທີ່ເຮົາຂັບລົດເຮົາເມົາເວົ້າແລ້ວ ບໍ່ຮູ້ວ່າໄມມັນມີບັນຫາ ມັນບໍ່ໄດ້ຍິນ ເຮົາບໍ່ຮູ້ວ່າມີໄມເຮົາບໍ່ໄດ້ຍິນເນາະ ເວົ້າໆຈົນເມື່ອຍ. ຕອນນີ້ກໍຮອດບ້ານແລ້ວທຸກຄົນ ທາງບ້ານເຮົາກໍບ້ານນອກ ບ້ານນອກ ທາງກໍຍາກຍາກ ຢູ່ບ້ານນອກເນາະທຸກຄົນເນາະ. ນີ້ແຫຼະ ຊິຮອດເຮືອນລະ ຕອນນີ້ກໍຮອດເຮືອນແລ້ວເນາະ ຈອດຢູ່ເຮືອນແລ້ວ. ດຽວເຮົາຊິເອົາເຄື່ອງຂຶ້ນແກະເບິ່ງ ມາເບິ່ງນຳກັນວ່າແມ່ນຫຍັງ ແມ່ນຫຍັງຢູ່ໃນນີ້ແຫຼະ. ໃຫ້ນ້ອງສາວເຮົາແກະ ເຮົາບໍ່ຮູ້ ເວົ້າຈົນເມື່ອຍເນາະ ບໍ່ຮູ້ວ່າໄມມີບັນຫາ. ເຮົາຊິແກະອອກ ໂອ້ ມີຂະໜົມ ອັນນີ້ຜູ້ສາວຊື້ໃຫ້ ຂະໜົມອີກ ຜູ້ສາວຊື້ໃຫ້ອີກ. ອັນນີ້ແກະອອກເບິ່ງ ອັນນີ້ຢູ່ໃນຍັນເນາະ ຍັນຜູ້ສາວຊື້ໃຫ້. ເຮົາສັ່ງມາເປັນຄູ່ແລ້ວເອົາມາໃຫ້. ຂະໜົມອີກ ຢູ່ໃນກໍມີແຕ່ເຄື່ອງ ມີສະລິບອີກ ໃຫ້ເສື້ອໃຫ້ພໍ່ເນາະ. ເຄື່ອງເຮົານີ້ ຕົວສີແດງເມື່ອກີ້ ມີສອງສາມໂຕນະ ແຟນຊື້ໃຫ້. ບັກນ້ອຍໆ ຢາກກິນຂະໜົມເນາະ. ຫຼານເຮົານອນກໍຫາເຕັ້ນເນາະ ຍິນສຽງເຮົາໄປເອົາເຄື່ອງມາກໍເຕັ້ນ ຢາກກິນຂະໜົມເນາະ. ແຕ່ວ່າຢາກກິນ ເພິ່ນຢາກ ຢາກບໍ່? ກິນບໍ່ ກິນບໍ່? ໂອ້ ຢາກເລີຍ.